ດີ, ມື້ນີ້ເຮົາຈະມາແນະນຳທູນທີ່ໃຜສົນໃຈຢາກສຶກສາກ່ຽວກັບການຂຽນໂປຣແກຣມຂອງໃນຮູບແບບຄວອນຕຳຄອມພິວຕິງເນາະເຈົ້າ. ນັ້ນກໍຄືອານາຄອນດານະເຈົ້າ. ສາມາດດາວໂຫຼດໄດ້ຕາມເວັບໄຊນີ້. ແລ້ວກະອີກອັນໜຶ່ງກໍຄືເປັນ Qiskit ນະເຈົ້າ, IBM Qiskit Quantum Qiskit. ເຊິ່ງວ່າໂຕອານາຄອນດາ ຫຼັງຈາກທີ່ວ່າເຮົາລົງແລ້ວ ມັນຈະມີໂຕນີ້ໃຫ້ Desktop Jupyter ໂຕນີ້ນະເຈົ້າ. ເຊິ່ງວ່າຄົນອື່ນສາມາດໂຫຼດມາໃຊ້ເປັນອັນນັ້ນ ໂຫຼດມາໃຊ້ຕ່າງຫາກໄດ້ນະ. ແຕ່ວ່າສົມມຸດອານາຄອນດາ ຫຼັງຈາກທີ່ເຮົາລົງແລ້ວ ເຮົາກໍຈະມາຕິດຕັ້ງຈັ່ງຊີ້ນະເຈົ້າ. ເຮົາຈະມາຕິດຕັ້ງ Qiskit ໄດ້ແນວນີ້ເນາະ, ກໍຄືເຂົ້າມາຕົວນີ້ ຕົວນີ້ເຈົ້າ. ແລ້ວເລືອກທີ່ Run as admin ແລ້ວຂຽນໃສ່ຄຳວ່າ pip install Qiskit. ເຈົ້າ ໃນທີ່ນີ້ຄືຂ້າພະເຈົ້າໄດ້ລົງແລ້ວນະເຈົ້າ, ມັນກໍເລີຍຂຶ້ນອັນນີ້ໃຫ້. ແຕ່ຖ້າບໍ່ໄດ້ລົງ ມັນຈະທຳການດາວໂຫຼດແລ້ວກໍ install. ຫຼັງຈາກນັ້ນເຮົາມາທຳການເຊັກນະເຈົ້າ. ຄືຍົກຕົວຢ່າງ ເຮົາທຳການເຊັກເວີຊັນ. ຕົວນີ້ເຊັກເວີຊັນເນາະ, ຕົວນີ້ເປັນເຊັກ Qiskit ເວີຊັນ. ຈະຂຶ້ນແບບນີ້ໃຫ້ເນາະເຈົ້າ. ດຽວຕໍ່ໄປເຮົາຈະມາແນະນຳຄ່າວໆຕົວອື່ນ, ເຊິ່ງວ່າຖ້າໃຜສົນໃຈນີ້ສາມາດໄປອ່ານຂໍ້ມູນຈາກເວັບໄຊນີ້ຕື່ມ. ດຽວເຮົາກັອບປີ້ລົງໃຫ້ຕື່ມເນາະ, ກັອບປີ້ລິ້ງຕ່າງໆລົງໃຫ້ ເພື່ອວ່າໃຜສົນໃຈເນາະເຈົ້າ. ເລື່ອງນີ້ມັນຈະມີ ຄືຍົກຕົວຢ່າງ ອາດຈະເປັນຕົວນີ້ເນາະເຈົ້າ, ສົມມຸດວ່າ ຄືຕົວນີ້ເນາະເຈົ້າ, ມັນຈະເປັນການເຊັກແບັກເອັນ ເຊັກໂປຣໄວເດີຕ່າງໆເຈົ້າ. ເຊິ່ງວ່າຫຼັງຈາກທີ່ເຮົາໂຫຼດແອັກເຄົາແລ້ວ ເຮົາສາມາດເຊັກໄດ້ວ່າໂປຣໄວເດີເຮົາມີຕົວໃດແດ່. ເຊິ່ງວ່າຂັ້ນຕອນໃນການສະໝັກແມ່ນເຮົາສາມາດໄປສະໝັກໄດ້. ຍົກຕົວຢ່າງນະເຈົ້າ, ດຽວ ແລ້ວແມ່ນເຮົາສາມາດໂອເພິນຕົວນີ້ເຂົ້າໄປ ແລ້ວທຳການລັອກອິນຢູ່ໃນ IBM Quantum Lab ໄດ້ນະເຈົ້າ. ຄືດຽວເຮົາຈະອັນນີ້ໃຫ້ ດຽວ ມັນຈະເປັນ ກໍຄືຕົວນີ້ເນາະເຈົ້າ ທີ່ວ່າເຮົາ ຫຼັງຈາກນັ້ນເຮົາກໍທຳການລັອກອິນຫຍັງຕ່າງໆເຂົ້າໄປ ແລ້ວຈະໄດ້ ID ຕ່າງໆເຈົ້າ. ເຮົາມາຕົວນີ້ ດຽວລໍຖ້າແປັບໜຶ່ງນະເຈົ້າ. ຄືໂຕນີ້ຈະເປັນການເຊັກໂປຣໄວເດີທີ່ເຮົາຕ້ອງການຢາກຣັນຈັອບຕ່າງໆຢູ່ເບື້ອງຫຼັງ, ເຊິ່ງວ່າເຮົາຕ້ອງໄດ້ລົງສະໝັກໂຕນີ້ກ່ອນນະເຈົ້າ ເພື່ອວ່າຈະໄດ້ແອັກເຄົາຕ່າງໆ. ເຮົາມາທຳການລົງແອັກເຄົາໃສ່ໃນເຄື່ອງໂລໂຄກ່ອນ ແລ້ວຈຶ່ງສາມາດໂຫຼດແອັກເຄົາ ແລ້ວກໍເຊັກໂຕນີ້ໄດ້ເຈົ້າ. ເຊິ່ງວ່າໃຜທີ່ສົນໃຈເນາະ ສາມາດໄປເບິ່ງໄດ້ຕື່ມຢູ່, ດຽວເຮົາຊິແປະລິງຕົວຢູທູບນີ້ຕື່ມໄດ້. ຫຼືວ່າໃຜສົນໃຈສາມາດໄປເຊັກຕື່ມໄດ້. ດຽວເຮົາແປະລິງຕົວນີ້ໃຫ້ຕື່ມ. ດຽວເຮົາແປະລິງຕົວນີ້ໃຫ້ ເພື່ອໃຜສົນໃຈແລ້ວສາມາດໄປສຶກສາເພີ່ມເຕີມໄດ້ນະເຈົ້າ. ຍົກຕົວຢ່າງມັນຈະມີແດ່ ຄືສົມມຸດເຮົາຂຽນຊະ ຍົກຕົວຢ່າງນະເຈົ້າ ເອົາໃສ່ ສົມມຸດເຮົາສ້າງຄິວບິດຢູ່ປະມານສາມໂຕເຈົ້າ. ດຽວເຮົາທຳການ ຍົກຕົວຢ່າງເຮົາຕ້ອງການ draw ອອກມາ ປະມານນີ້ເນາະ ຫຼືວ່າຖ້າສົມມຸດວ່າຕ້ອງການ draw ອີກຮູບແບບໜຶ່ງ ຈະເປັນຈັ່ງຊີ້ເຈົ້າ. ສົມມຸດວ່າຕໍ່ໄປເຮົາທຳການ simulate ພິນນະເຈົ້າ. ພິນຄ່າ ທຳການ ຕໍ່ໄປຈະເປັນການຊິມູເລດອີກແບບໜຶ່ງ. ຍົກຕົວຢ່າງແບບນີ້ເຈົ້າ ດຽວເພີ່ມເຂົ້າໄປອີກຕົວໜຶ່ງ. ດຽວເຮົາທຳການປ່ຽນ ປະມານນີ້ເຈົ້າ ຫຼືວ່າຊິປິ່ນອີກແບບໜຶ່ງກໍໄດ້ເຈົ້າ. ເປັນປະມານນີ້ ເຮົາກໍທຳການ ຕົວຢ່າງ ເຮົາທຳການພລອດຕົວນີ້ເຂົ້າມາເລີຍ. ເຈົ້າ ສະບາຍດີ ຕົວນີ້ຈະເປັນຄ່າວໆນະເຈົ້າ ເຊິ່ງວ່າກ່ຽວກັບພວກ H ຫຍັງຕ່າງໆເນາະ ເຮົາສາມາດມາອ່ານຢູ່ນີ້ ເພີ່ມເຕີມເຈົ້າ. ເຊິ່ງວ່າມາຮອດນີ້ກະຈົບພຽງເທົ່ານີ້ເນາະເຈົ້າ ເພາະວ່າເຮົາຈະນຳສະເໜີກ່ຽວກັບຄວອນຕັມຄອມພິວຕິງ ການຂຽນໂປຣແກຣມຄວອນຕັມຄອມພິວຕິງໂດຍໃຊ້ Qiskit ແມ່ນປະມານນີ້ເຈົ້າ ໂດຍລວມ. ເຊິ່ງວ່າຖ້າໃຜສົນໃຈສາມາດໄປສຶກສາໄດ້ເລີຍເຈົ້າ. ດຽວເຮົາຊິກັອບປີ້ພວກລິ້ງຊອບແວຕ່າງໆ ລິ້ງກ່ຽວກັບຕົວຮຽນນີ້ ແລ້ວກະຊ່ອງຢູທູບຕ່າງໆໃຫ້ນະເຈົ້າ.